ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວກົມເນື້ອໃດດັ່ງຕໍ່ໄປນີ້. ໂຄງການແຣດລາວ ແລະ ເກົາຫຼີ ປະຈຳແຂວງຜົ້ງສາລີ ສະຫຼຸບວຽກງານ 3 ເດືອນ. ກອງປະຊຸມຈັດຕັ້ງປະຕິບັດວຽກງານໂຄງການຫຼຸດຜ່ອນການປ່ອຍທາດໄອເຮືອນແກ້ວຈາກການທຳລາຍປ່າໄມ້ ເຮັດໃຫ້ປ່າໄມ້ເສື່ອມໂຊມ ແຣດລາວ ແລະ ເກົາຫຼີ ປະຈຳແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ມີນາ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ທ່ານສາດສະດາຈານ ປະລິນຍາເອກ ຮັນຣີ ທີມງານພັດທະນາແຜນຍຸດທະສາດ ມະຫາວິທະຍາໄລໂຊ ມີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດລາວ, ມີຜູ້ອຳນວຍການສູນແຣດລາວເກົາຫຼີ ປະຈຳນະຄອນຫຼວງວຽງຈັນ, ພະແນກແຣດ ກົມປ່າໄມ້, ຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ ແລະ ບັນດາທ່ານຜູ້ຕາງໜ້າມາຈາກຫ້ອງການກະສິກຳ ແລະ ສິ່ງແວດລ້ອມເຈັດເມືອງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ທອງ ອາລີ ແລະ ທ່ານສາດສະດາຈານ ປະລິນຍາເອກ ຮັນຣີ ໄດ້ຜັດປ່ຽນກັນຂຶ້ນມີຄຳເຫັນກ່າວເປີດ, ມີບາງຕອນທັງສອງທ່ານກ່າວວ່າ ແຂວງຜົ້ງສາລີມີເນື້ອທີ່ທັງໝົດ 16.270 ກິໂລຕາແມັດ, ເປັນພູສູງຫ້ຽວເລິກກວມ 95 ສ່ວນຮ້ອຍຂອງພື້ນທີ່, ມີຫຼາຍຊົນເຜົ່າໄດ້ອາໄສຢູ່ຮ່ວມກັນ, ເປັນເຂດທີ່ໜາວເຢັນ, ມີພູຜາປ່າໄມ້ກວມ 78.71 ສ່ວນຮ້ອຍຂອງພື້ນທີ່. ທົ່ວແຂວງມີປ່າປ້ອງກັນແຫ່ງຊາດຫ້າແຫ່ງ, ປ່າສະຫງວນແຫ່ງຊາດໜຶ່ງແຫ່ງ, ປ່າສະຫງວນຂອງແຂວງສີ່ແຫ່ງ, ປ່າສະຫງວນຂອງເມືອງຫ້າແຫ່ງ ແລະ ປ່າຜະລິດແຫ່ງຊາດສອງແຫ່ງ. ຈຸດປະສົງຂອງກອງປະຊຸມແມ່ນເພື່ອລາຍງານຄວາມຄືບໜ້າ ແລະ ສະຫຼຸບການສ້າງຕັ້ງແຜນຍຸດທະສາດການຈັດຕັ້ງປະຕິບັດໂຄງການຮ່ວມມືແຣດລາວເກົາຫຼີ ໃນໄລຍະ 3 ເດືອນຜ່ານມາ. ຈຸດປະສົງໂຄງການແມ່ນເພື່ອສະໜັບສະໜູນວາລະແຫ່ງຊາດໃນການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍຜ່ານການໂອນຖ່າຍຜົນການຫຼຸດຜ່ອນທາດໄອເຮືອນແກ້ວລະຫວ່າງປະເທດຂອງລາວ ແລະ ເກົາຫຼີ, ສົ່ງເສີມການປົກປັກຮັກສາ ແລະ ຄຸ້ມຄອງປ່າໄມ້ແບບຍືນຍົງ, ສ້າງຄວາມອາດສາມາດໃນການປັບຕົວຂອງຊຸມຊົນທ້ອງຖິ່ນຕໍ່ກັບການປ່ຽນແປງສະພາບດິນຟ້າອາກາດ ແລະ ຫຼຸດຜ່ອນການປ່ອຍທາດອາຍເຮືອນແກ້ວອອກສູ່ຊັ້ນບັນຍາກາດ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງນຳສະເໜີແຜນຍຸດທະສາດການປະຕິບັດໂຄງການແຣດລາວເກົາຫຼີ ພ້ອມທັງຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນເຂົ້າໃນກອງປະຊຸມ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໂຄງການໃຫ້ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ແຂວງຜົ້ງສາລີສະຫຼຸບວຽກງານແຮງງານ ແລະ ສະຫວັດດີການສັງຄົມ, ວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ມີນາ ປີ 2026 ທີ່ຫ້ອງປະຊຸມຊັ້ນ 5 ສຳນັກງານອົງການປົກຄອງແຂວງ ໂດຍການເປັນປະທານຂອງທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ທັງເປັນປະທານຄະນະກຳມະການວຽກງານຄຸ້ມຄອງໄພພິບັດແຂວງ, ມີບັນດາທ່ານຮອງປະທານຄະນະຄຸ້ມຄອງໄພພິບັດຂັ້ນແຂວງຂັ້ນເມືອງ, ແຂກເຊີນຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງເຈັດເມືອງ, ພະນັກງານແຮງງານ ແລະ ສະຫວັດດີການສັງຄົມແຂວງ ຕະຫຼອດຮອດບັນດາທ່ານທີ່ມາຈາກພາກສ່ວນກ່ຽວຂ້ອງຂັ້ນເມືອງຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງວ່າດ້ວຍການອະນຸມັດເປີດກອງປະຊຸມ. ຈາກນັ້ນ, ທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ມີຄຳເຫັນພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ ແລະ ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ແລະ ວາງທິດທາງປະຈຳປີ 2026. ທ່ານໄດ້ຍົກໃຫ້ເຫັນບັນດາຜົນສຳເລັດ ແລະ ຜົນງານຫຼາຍດ້ານ, ຈຸດດີຈຸດອ່ອນ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມ ແລະ ການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດໃນໄລຍະທີ່ຜ່ານມາ ແລະ ວຽກງານທີ່ຈະສືບຕໍ່ປັບປຸງແກ້ໄຂ. ຄາດໝາຍອື່ນໆໃນຕໍ່ໜ້າ, ຊຶ່ງບາງຕອນທ່ານໄດ້ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ບັນດາຄາດໝາຍໃຫຍ່ສີ່ຕົວຊີ້ວັດສາມາດບັນລຸໄດ້ຄື ຈັດຫາວຽກເຮັດງານທຳປະຕິບັດໄດ້ 163 ຄົນ ເທົ່າກັບ 10.8 ສ່ວນຮ້ອຍ, ຄາດໝາຍວາງໄວ້ 1,500 ຄົນ, ພັດທະນາສີມືແຮງງານປະຕິບັດໃຫ້ໄດ້ 219 ຄົນ ເທົ່າກັບ 15.64 ສ່ວນຮ້ອຍ, ຄາດໝາຍທີ່ວາງໄວ້ 1,400 ຄົນ, ຂະຫຍາຍອັດຕາປົກຄຸມສັງຄົມປະຕິບັດໄດ້ 621 ຄົນ, ເກີນແຜນການ 14.37 ສ່ວນຮ້ອຍ, ຄາດໝາຍທີ່ວາງໄວ້ 432 ຄົນ, ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີສີ່ເປົ້າໝາຍ ປະຕິບັດໄດ້ 381 ຄົນ, ເກີນແຜນ 254 ສ່ວນຮ້ອຍ, ຄາດໝາຍທີ່ວາງໄວ້ 150 ຄົນ. ພ້ອມນີ້ຍັງໄດ້ຮັບຟັງການຜ່ານຮ່າງບົດສະພາບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ວາງທິດທາງປະຈຳປີ 2026, ແຜນກຽມຕອບໂຕ້ໄພພິບັດປີ 2026 ແລະ ຮ່າງບົດສະຫຼຸບການນຳພາບໍລິຫານກອງທຶນຄຸ້ມຄອງໄພພິບັດຂັ້ນແຂວງ ແລະ ທ່າແຮງ ໃນການກະກຽມຄວາມພ້ອມການຕອບໂຕ້ໄພພິບັດ. ຈາກນັ້ນ, ບັນດາທ່ານຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານ ແລະ ບົດສະຫຼຸບດັ່ງກ່າວ. ສະຫະພັນກຳມະບານແຂວງຜົ້ງສາລີມອບບັດສະມາຊິກພັກຊຸດທີ 4 ຕອນເຊົ້າຂອງວັນທີ 16 ມີນາ 2026 ທີ່ຫ້ອງປະຊຸມຊັ້ນ 3 ສຳນັກງານອົງການປົກຄອງແຂວງ, ສະຫະພັນກຳມະບານແຂວງໄດ້ຈັດພິທີມອບຮັບບັດສະມາຊິກພັກຊຸດທີ 4 ໂດຍພາຍໃຕ້ການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ພອນແກ້ວ ຂຸນສົມເຮືອງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ, ບັນດາສະຫາຍຄະນະໜ່ວຍພັກ, ຕາງໜ້າຄະນະຈັດຕັ້ງແຂວງ, ສະມາຊິກພັກ ແລະ ພະນັກງານພາຍໃນເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຂອງຄະນະປະຈຳພັກແຂວງ ວ່າດ້ວຍການມອບບັດສະມາຊິກພັກສົມບູນທີ່ຄົບຕາມມາດຕະຖານຈຳນວນໜຶ່ງສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອົກພັກບຳນານ, ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີອະນຸມັດໃຫ້ທ່ານ ສຽງສີຈັນ ຄຳປະສິດ ຮອງປະທານສະຫະພັນກຳມະບານແຂວງ ຮັບນະໂຍບາຍອຸດໜູນບຳນານນັບແຕ່ວັນທີ 1 ມັງກອນ 2026 ແລະ ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍໃຫ້ສະມາຊິກກຳມະບານຜູ້ທີ່ມີຜົນງານດີເດັ່ນແຕ່ປີ 2021 ຫາ 2024. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນ ແລະ ໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະພະແນກທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງສະຫະພັນກຳມະບານແຂວງໃນໄລຍະຜ່ານມາ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ອະດີດພະນັກງານບຳນານຂອງສະຫະພັນກຳມະບານສະຫາຍໄດ້ອອກພັກການຮັບອຸດໜູນຕາມລະບຽບການຕໍ່ຕາມ, ຂໍໃຫ້ຕິດຕາມການປະເມີນປະຕິບັດລະບຽບຂອງສະມາຊິກພັກ, ພະນັກງານ. ສຳລັບການນຳແຂວງຍັງຈະສືບຕໍ່ຕິດຕາມສະຫາຍຄືກັນກັບສະຫາຍອື່ນ. ສະເໜີໃຫ້ສະຫາຍສືບຕໍ່ປະກອບສ່ວນຄວາມຮູ້ຄວາມສາມາດໃນການຈັດຕັ້ງອຳນາດການປົກຄອງບ້ານທີ່ຕົນອາໄສຢູ່ ເປັນແບບຢ່າງໃຫ້ລູກຫຼານ. ຕໍ່ກັບບັນດາສະຫາຍຜູ້ເຂົ້າຮ່ວມ, ໃຫ້ສືບຕໍ່ເພີ່ມທະວີຄວາມສາມັກຄີ, ຄວາມເປັນເອກະພາບພາຍໃນຄະນະພັກ, ຄະນະພະແນກໃຫ້ມີຄວາມໜັກແໜ້ນ, ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆ, ຮູ້ຜັນຂະຫຍາຍແນວທາງມະຕິຕ່າງໆ ໃຫ້ມີແຜນການ, ແຜນງານໃນການຈັດຕັ້ງປະຕິບັດແຜນການຄາດໝາຍທີ່ວາງໄວ້. ເມືອງບຸນເໜືອຈັດພິທີເຊັນສັນຍາໂຄງການສົ່ງເສີມການປູກ ແລະ ເກັບຊື້ອ້ອຍລຳເພື່ອເປັນສິນຄ້າສົ່ງອອກ. ຕອນບ່າຍຂອງວັນທີ 13 ມີນາ 2026 ຢູ່ທີ່ຫ້ອງປະຊຸມຊັ້ນ 3 ອົງການປົກຄອງເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາໂຄງການສົ່ງເສີມການປູກ ແລະ ເກັບຊື້ອ້ອຍລຳ ເພື່ອເປັນສິນຄ້າສົ່ງອອກຕ່າງປະເທດ ລະຫວ່າງອົງການປົກຄອງເມືອງບຸນເໜືອ ແລະ ບໍລິສັດ ຈົງຍຸນເມືອງລ້າ ຂາເຂົ້າຂາອອກ ວັດຖຸດິບຈຳກັດ ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ, ເປັນກຽດເຂົ້າຮ່ວມ ມີທ່ານ ວິສັນ ວົງນະຄອນ ປະທານຄະນະກຳມະການປົກຄອງເມືອງ, ທ່ານ ນາງ ເຕົ້າ ຢາຊົງ ຕາງໜ້າອຳນວຍການບໍລິສັດ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການພາກສ່ວນກ່ຽວຂ້ອງ, ຄະນະຮັບຜິດຊອບອ້ອຍຂັ້ນເມືອງ ແລະ ບໍລິສັດເຂົ້າຮ່ວມ. ໃນພິທີ ທ່ານຮອງຫົວໜ້າຫ້ອງການສົ່ງເສີມການລົງທຶນໃນນາມຄະນະຮັບຜິດຊອບໄດ້ຂຶ້ນກ່າວຈຸດປະສົງຂອງໂຄງການ, ຊຶ່ງເນັ້ນໃສ່ການສ້າງອາຊີບ, ສ້າງລາຍຮັບໃຫ້ແກ່ປະຊາຊົນພາຍໃນເມືອງ ແລະ ຊຸກຍູ້ການຜະລິດເປັນສິນຄ້າເພື່ອສົ່ງອອກຕາມທິດທາງພັດທະນາເສດຖະກິດສັງຄົມຂອງເມືອງ. ພ້ອມກັນນັ້ນ, ທ່ານຍັງໄດ້ຜ່ານຂໍ້ຕົກລົງອະນຸມັດເຊັນສັນຍາຢ່າງເປັນທາງການ ເພື່ອເປັນບ່ອນອີງດ້ານນິຕິກຳໃນການຮ່ວມມືລະຫວ່າງພາກລັດ ແລະ ເອກະຊົນ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້ ໄດ້ຮ່ວມກັນເຊັນສັນຍາຮ່ວມມືຢ່າງເປັນທາງການ ໂດຍການລົງນາມເຊັນຕາງໜ້າຈາກພາກສ່ວນຕ່າງໆ ປະກອບມີ ຕາງໜ້າຄະນະກຳມະການປົກຄອງເມືອງ, ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຫ້ອງການກະສິກຳ ແລະ ສິ່ງແວດລ້ອມ, ຕາງໜ້າຈາກບໍລິສັດຈົງຢູນເມືອງຫຼ້າ ຂາເຂົ້າຂາອອກ ວັດຖຸດິບຈຳກັດ, ໂດຍຊ້ອງໜ້າບັນດາແຂກຜູ້ເຂົ້າຮ່ວມເປັນສັກຂີພະຍານ, ຊຶ່ງຖືເປັນບາດກ້າວໃໝ່ໃນການຂະຫຍາຍເນື້ອທີ່ການປູກພືດອຸດສາຫະກຳຢູ່ເມືອງບຸນເໜືອໃຫ້ມີຄວາມເຂັ້ມແຂງກວ່າເກົ່າ. ຕອນທ້າຍພິທີ, ທ່ານຮອງຫົວໜ້າຫ້ອງການສົ່ງເສີມການລົງທຶນໄດ້ກ່າວສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ໄດ້ໃຫ້ການສະໜັບສະໜູນ ແລະ ຊຸກຍູ້ຈົນເຮັດໃຫ້ໂຄງການນີ້ເກີດຂຶ້ນຢ່າງເປັນຮູບປະທຳ, ພ້ອມທັງເຊື່ອໝັ້ນວ່າໂຄງການດັ່ງກ່າວຈະຊ່ວຍຍົກລະດັບຊີວິດການເປັນຢູ່ຂອງປະຊາຊົນຊາວເມືອງບຸນເໜືອໃຫ້ດີຂຶ້ນເລື້ອຍໆ. ຫ້ອງການສຶກສາທິການ ແລະ ກິລາເມືອງເປີດກອງປະຊຸມຖອດຖອນບົດຮຽນພາກຮຽນທີ 1 ແລະ ວາງທິດທາງແຜນພັດທະນາການສຶກສາປະຈຳພາກຮຽນທີ 2 ສົກຮຽນ 2025 ຫາ 2026. ໃນຕອນເຊົ້າຂອງວັນທີ 13 ມີນາ 2026 ນີ້, ຫ້ອງການສຶກສາທິການ ແລະ ກິລາເມືອງໃໝ່ ແຂວງຜົ້ງສາລີ ໄດ້ເປີດກອງປະຊຸມຖອດຖອນບົດຮຽນພາກຮຽນທີ 1 ປະຈຳສົກຮຽນ 2025 ຫາ 2026 ທີ່ຫ້ອງປະຊຸມຫ້ອງການສຶກສາທິການ ແລະ ກິລາເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳເສົາ ອຸ່ນເລັກ ການນຳພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຄະນະຫ້ອງການ, ພະນັກງານວິຊາການຈາກຫ້ອງການສຶກສາເມືອງ ຕະຫຼອດຮອດຜູ້ອຳນວຍການໂຮງຮຽນ, ຫົວໜ້າກຸ່ມໂຮງຮຽນ ເຂົ້າຮ່ວມທັງໝົດ 39 ທ່ານ, ຍິງ 10 ທ່ານ. ໃນກອງປະຊຸມ, ທ່ານ ບຸນອຽນ ສິງວິວັນ ຫົວໜ້າໜ່ວຍງານກ່ອນໄວຮຽນສາມັນ ແລະ ວິທະຍາສາດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສຶກສາໃນພາກຮຽນທີ 1 ແລະ ທ່ານ ບຸນມີ ແກ້ວລຸນນາຮັກ ຫົວໜ້າໜ່ວຍງານບໍລິຫານ ຂຶ້ນຜ່ານບົດສະເໜີຜົນການວິໄຈສະພາບບັນຫາຕ່າງໆຂອງການສຶກສາຢູ່ພາຍໃນເມືອງໃໝ່ ແລະ 12 ຄາດໝາຍທີ່ບໍ່ບັນລຸ, ເຊິ່ງສະແດງໃຫ້ເຫັນວ່າຕະຫຼອດໄລຍະໜຶ່ງສົກຮຽນຜ່ານມາ, ການສຶກສາພາຍໃນເມືອງໃໝ່ໄດ້ມີສິ່ງພົ້ນເດັ່ນ ແລະ ມີຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນດ້ານການຮຽນການສອນ ໄດ້ປຸກລະດົມຊຸກຍູ້ໃຫ້ນັກຮຽນໃນເກນອາຍຸເຂົ້າຮຽນນັບແຕ່ຊັ້ນປະຖົມ ແລະ ມັດທະຍົມໄດ້ຕາມລະດັບຄາດໝາຍ. ພາຍໃນທົ່ວເມືອງມີ 43 ໂຮງຮຽນທີ່ໄດ້ຮັບອາຫານທ່ຽງຈາກລັດຖະບານ ແລະ ອົງການອາຫານໂລກ, ເຊິ່ງໄດ້ສະໜອງນ້ຳມັນພືດ ແລະ ປອງປາໃຫ້ນັກຮຽນໄດ້ກິນອາຫານທ່ຽງໃນໂຮງຮຽນ. ພ້ອມນັ້ນ, ວິຊາການກ່ອນໄວຮຽນ ແລະ ວິຊາການນິເທດ ໄດ້ລົງຕິດຕາມຊຸກຍູ້ຊ່ວຍເຫຼືອດ້ານການຮຽນການສອນໃຫ້ແກ່ຄູອະນຸບານ, ຜູ້ເຮັດວຽກສຶກສານິເທດພາຍໃນ, ຜູ້ອຳນວຍການໂຮງຮຽນ ແລະ ຄູສອນໃນແຕ່ລະໂຮງຮຽນ ແລະ ໄດ້ຈັດຕັ້ງການຮຽນການສອນຄັດເລືອກນັກຮຽນເກັ່ງຂັ້ນກຸ່ມ ຂັ້ນເມືອງ, ເຊິ່ງເປັນຕົວແທນນັກຮຽນເກັ່ງຂັ້ນເມືອງໄປເສັງນັກຮຽນເກັ່ງລະດັບແຂວງ, ສາມາດຍາດໄດ້ລາງວັນປະເພດທີ 1 ຊັ້ນປະຖົມສຶກສາປີທີ 5 ວິຊາວິທະຍາສາດ ແລະ ສິ່ງແວດລ້ອມ, ປະເພດທີ 2 ຊັ້ນຮຽນ ມ.4 ວິຊາພາສາລາວວັນນະຄະດີ, ປະເພດທີ 3 ຊັ້ນຮຽນ ມ.7 ວິຊາເຄມີສາດ. ຈາກຜົນສຳເລັດດັ່ງກ່າວ ກໍຍັງມີຫຼາຍບັນຫາທີ່ທາງຫ້ອງການສຶກສາຍັງຈະສືບຕໍ່ວາງແຜນ ແລະ ແກ້ໄຂໃນຕໍ່ໜ້າ, ໂດຍສະເພາະແມ່ນຫົກຄາດໝາຍທີ່ຍັງບໍ່ໄດ້ບັນລຸ, ໃຫ້ບັນລຸຕາມແຜນທີ່ໄດ້ກຳນົດໄວ້ ເພື່ອເຮັດໃຫ້ນັກຮຽນ, ການຮຽນການສອນພາຍໃນເມືອງໃໝ່ຂອງພວກເຮົາໄດ້ມີບາດກ້າວຂະຫຍາຍຕົວໃນຕໍ່ໜ້າ. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນໃສ່ບົດສະຫຼຸບຂອງຄະນະຫ້ອງການວິຊາການ, ຜູ້ອຳນວຍການໂຮງຮຽນ ແລະ ຫົວໜ້າໂຮງຮຽນແຕ່ລະແຫ່ງຢ່າງກົງໄປກົງມາ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານ ຄຳເສົາ ອຸ່ນເລັກ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໃໝ່, ເຊິ່ງທ່ານໄດ້ເນັ້ນໜັກຫຼາຍບັນຫາ, ເຊິ່ງມີບາງຄວາມໝາຍຄວາມສຳຄັນຕໍ່ພະນັກງານວິຊາການຫ້ອງການສຶກສາ, ຜູ້ອຳນວຍການໂຮງຮຽນ ແລະ ຫົວໜ້າໂຮງຮຽນ, ໂດຍສະເພາະແມ່ນໃຫ້ແຕ່ລະພາກສ່ວນເອົາໃຈໃສ່ສືບຕໍ່ແກ້ໄຂຫົກຄາດໝາຍທີ່ຍັງບໍ່ໄດ້ບັນລຸ ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງໃນຂັ້ນໂຮງຮຽນຂອງຕົນ ໃຫ້ໄດ້ຮັບຜົນດີໃນຕໍ່ໜ້າ. ກອງບັນຊາການທະຫານເມືອງຍອດອູສ້າງຂະບວນການອະນາໄມລວມ. ຕອນເຊົ້າຂອງວັນທີ 12 ມີນາ 2026 ນີ້, ກອງບັນຊາການທະຫານເມືອງຍອດອູໄດ້ສ້າງຂະບວນການອອກແຮງງານລວມ ໂດຍການນຳພາຂອງຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານນັກຮົບພາຍໃນກົມກອງ ຈຳນວນ 56 ສະຫາຍ. ການອອກແຮງງານລວມໃນຄັ້ງນີ້ແມ່ນໄດ້ປັບປຸງເດີ່ນບ້ານຊົງຂອງຂອບເຂດຄວາມຮັບຜິດຊອບຂອງກົມກອງ. ຜ່ານການອອກແຮງງານ ເຫັນວ່າພະນັກງານນັກຮົບລ້ວນແລ້ວແຕ່ມີຄວາມຕື່ນຕົວ, ຈຸມເຈົ້າຫ້າວຫັນ, ທັງນີ້ເພື່ອປະຕິບັດຕາມທິດຊີ້ນຳຂອງຄະນະພັກ, ຄະນະບັນຊາ ວາງອອກວ່າດ້ວຍການປັບປຸງສະຖານທີ່ຄ້າຍຄູໃຫ້ມີຄວາມສະອາດ, ຈົບງາມ, ເປັນລະບຽບຮຽບຮ້ອຍ. ອີກຢ່າງໜຶ່ງກໍເພື່ອເປັນການຄຳນັບຮັບຕ້ອນວັນບຸນສຳຄັນຕ່າງໆ. ຕໍ່ໄປຈະໃຫ້ບັນດາທ່ານມາຟັງພະຍາກອນອາກາດປະຈຳວັນທີ 16 ມີນາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບ່ອນ ແລະ ຈະມີລົມພັດແຮງເປັນບາງໂອກາດຕື່ມອີກ. ພະຍາກອນອາກາດເວລາ 7 ໂມງຂອງວັນທີ 16 ມີນາ 2026 ຫາເວລາ 7 ໂມງຂອງວັນທີ 17 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີໝາກເຫັບຕົກຢູ່ບາງບ່ອນ. ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດໃນລະຫວ່າງ 11 ຫາ 13 ອົງສາ ແລະ ອຸນຫະພູມສູງສຸດໃນລະຫວ່າງ 21 ຫາ 24 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 12.0 ອົງສາ. ອຸນຫະພູມສູງສຸດຂອງວັນນີ້ 28.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 20.0 ມິນລີແມັດ, ເມືອງຜົ້ງສາລີ 10.3 ມິນລີແມັດ, ເມືອງຍອດອູ 16.4 ມິນລີແມັດ, ເມືອງບຸນໃຕ້ 39.6 ມິນລີແມັດ, ເມືອງສຳພັນ 8.7 ມິນລີແມັດ, ເມືອງຂວາ 1.8 ມິນລີແມັດ, ເມືອງໃໝ່ 10.8 ມິນລີແມັດ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 16 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.